ເກັບຍອດໝາກອຶ. ນີ້ເຮົາຈະທອດໄຂ່ນີ້. ມາເດີ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບຕອນແລງມື້ນີ້ກະພາລູກພາເມຍເຂົ້າມານອນຢູ່ສວນໄຮ່ເກົ່າເນາະ. ອັນນີ້ກະແມ່ນຢູ່ບ່ອນສວນໄຮ່ເກົ່ານີ້. ຢູ່ນີ້ນີ້ເຮົາຈະປູກພືດຜັກນີ້ຫຼາຍຢູ່ນີ້ແຫຼະ ຢູ່ໄຮ່ເກົ່ານີ້ແຫຼະ. ຢູ່ໄຮ່ໃໝ່ນີ້ ແຕ່ເຮົາຈະປູກເຂົ້າ ຢ່າງອື່ນນີ້ຍັງບໍ່ທັນໄດ້ປູກເນາະ. ກະເລີຍມື້ນີ້ມີໂອກາດ ເຮົາພາລູກພາເມຍລອງມາໃຊ້ຊີວິດຈັກຄືນໜຶ່ງອີກຢູ່ໄຮ່ເກົ່າເນາະ, ລອງມາຊົມທຳມະຊາດວ່າເປັນແນວໃດສຳລັບຄືນນີ້ເນາະ. ໂອເຄ ບໍ່ໄລ່ຫ່າງ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມເນາະ ກັບບັນຍາກາດສຳລັບຄືນນີ້ເນາະ. ເຮົາຊິມານອນໄຮ່ເນາະ, ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ນ້ອງພອຍນີ້ນອນຫຼັບເລີຍພີ່ນ້ອງເນາະ. ເຮົາມາແຕ່ບ້ານເມື່ອກີ້ເນາະ, ຮອດທ່ຽງນີ້ກະນອນຫຼັບເລີຍ. ຕອນແລງມື້ນີ້ກະມີແຕ່ເຮົາຊິໄປເກັບພືດຜັກເນາະພີ່ນ້ອງເນາະ, ແລ້ວກະເຮັດກິນເຮັດຢາກເນາະ. ສຳລັບຕອນແລງມື້ນີ້ກະຊິມານອນພັກຜ່ອນຢູ່ຖຽງໄຮ່. ເອົາຕົວຄົນ. ເກັບຍອດໝາກອຶ. ເກັບມະເຂືອ. ຕອນນີ້ໄຟກະລຸກແລ້ວ, ເຮົາຈະເອົາເຂົ້າແລ້ວກະມາຫຸງກ່ອນ. ໝໍ້ນີ້ຮຽບຮ້ອຍແລ້ວ ເຮົາລ້າງ. ຕອນນີ້ເຮົາກະເອົານ້ຳໃສ່ເລີຍ. ຕອນນີ້ເຮົາຈະຫຸງເຂົ້າເຈົ້າເລີຍ. ສ່ວນບ່າວຍືງກະໄປເກັບຜັກ. ໂອ້ ພີ່ນ້ອງ ເຫັນເຫັດປວກເລີຍ. ນີ້ໆໆ ເຫັດປວກສອງດອກ. ນີ້ ເຫັດປວກງາມໆເລີຍນີ້ ສາມນີ້ເນາະ. ດອກນ້ອຍໆກໍມີນີ້. ນີ້ ເຫັດປວກງາມໆເລີຍນີ້ ໃໝ່ໆ. ນີ້ດອກນ້ອຍໆອີກເນາະ ພໍດີເຮົາໄປເຫັນອີກຢູ່ ບາງທີນີ້ຢູ່ນີ້ເກັບ ອັນນີ້ໄປຫາເຫັນຢູ່ນີ້ອີກເນາະ. ນີ້ ດອກກຳລັງນ້ອຍໆ ຈະໃກ້ທ່ຽງແລ້ວນີ້. ກຳລັງອອກໃໝ່ໆ. ເຫັດປວກອັນນີ້ນີ້ ມັນເປັນກຸ່ມ ເປັນຝູງ. ຕອນນີ້ກະຮຽບຮ້ອຍ ເກັບພືດຜັກຂອງເຮົາເນາະ. ນີ້ເມຍຫາເກັບໃກ້ໆກະຕູບ ພໍນ້ອງແພງນ້ອງພອຍກໍນອນ. ຕອນນີ້ກະຮຽບຮ້ອຍ ເຮົາເກັບພືດຜັກຂອງເຮົາເນາະ ແຕ່ເຮົາຈະເອົາໄປທຳຄວາມສະອາດເນາະ. ນີ້ ເຫັດປວກທີ່ເຮົາເກັບ ເຮົາຊິເອົາເຫັດປວກນີ້ແຫຼະມາແກງໃສ່ຍອດໝາກບວບນີ້. ພໍດີນ້ອງແພງນ້ອງພອຍນອນ ເຮົາຊິໄປລ້າງອັນນີ້ກ່ອນເນາະ. ເຂົ້າຂອງເຮົາກະນ້ຳຈະບົກແລ້ວພີ່ນ້ອງເນາະ ກະອັດໄວ້ເລີຍ. ອັນນີ້ໄຟເຮົາກະໄວ້ປະມານນີ້ແຫຼະ ເພື່ອໃຫ້ມັນແຫ້ງ ມັນສຸກພໍດີເລີຍຈັກໜ້ອຍນະ. ເຂົ້າຂອງເຮົາກະສຸກລຽບຮ້ອຍແລ້ວພີ່ນ້ອງເນາະ. ຕອນນີ້ເຮົາກະລ້າງພືດຜັກລຽບຮ້ອຍພີ່ນ້ອງເນາະ. ເຮົາລ້າງສ່ຳເຮົາມາເຮັດກິນພີ່ນ້ອງ. ເຂົ້າຂອງເຮົາກະສຸກລຽບຮ້ອຍ ເອົານ້ອງດາປົງເລີຍ. ເຮົາປົງແລ້ວເອົາໄປແຊ່ຢູ່ນ້ຳພຸ້ນຈັກໜ້ອຍເນາະ. ຈົກໃສ່ ເລື່ອງດາວ. ເອົາໄປແຊ່ໃສ່ນ້ຳໃຫ້ມັນເຢັນ. ເພາະວ່າໝໍ້ຂອງເຮົານີ້ໂຕດຽວຢູ່ໃນຖຽງຂອງເຮົາ ເຮົາກໍຕ້ອງຕັກເຂົ້າອອກ ແລ້ວກໍມາເຮັດອາຫານການກິນ. ນ້ອງແພງນ້ອງພອຍກະຍັງບໍ່ທັນຕື່ນ. ເຮົາຊິມາເຄາະໄຂ່. ໄຂ່ສາມໜ່ວຍພີ່ນ້ອງ ສາມຟອງ. ຊອຍຫອມແດງ. ອັນນີ້ເຮົາຈະຊອຍຫົວກະທຽມ. ລຸກ ລຸກ ນ້ອງທອຍ ຕື່ນແລ້ວບໍ່? ລຸກ. ບາດນີ້ເຮົາຊິເລີ່ມປຸງເລີຍ. ເຮົາຊອຍເຄື່ອງຫອມຮຽບຮ້ອຍເນາະ ເຮົາຊິມາປະສົມໄຂ່ຂອງເຮົາ. ໃສ່ຜົງນົວ ເກືອ ໃສ່ກະທຽມ ຫອມແດງ ແລ້ວກະຜັກບົວ. ທອດໄຂ່ແບບງ່າຍໆ. ພິກນີ້ເຮົາບໍ່ໃສ່ ເພາະວ່ານ້ອງແພງນ້ອງພອຍນີ້ກິນ. ອັນນີ້ເຮົາຈະປະສົມເລີຍ. ຕອນນີ້ກະໜ້າຈະເຢັນແລ້ວເນາະ. ໝໍ້ເຂົ້າຂອງເຮົາເອົາມາໃສ່ນ້ຳ ແລ້ວເຮົາກະເອົາໄປຕັກເລີຍ. ພໍດີເຕັມຖ້ວຍເລີຍເຂົ້າເຮົາ. ເອົາ ຕື່ນແມ່ນ້ອງພອຍ ລຸກ. ອັນນີ້ຫຼັງຈາກເຮົາຕັກເຂົ້າຮຽບຮ້ອຍເນາະ ເຮົາກະມາທາງໝໍ້ເນາະ ຊິມາທອດໄຂ່ເນາະ ໃສ່ນ້ຳມັນ. ບັນຍາກາດກະຄ່ອຍໆມືດລົງແລ້ວພີ່ນ້ອງ. ເຮົາຊິທອດເລີຍ. ໝໍ້ອັນນີ້ມັນນ້ອຍໆ ແລ້ວມັນຈະຄັບແລ້ວ. ໝໍ້ນ້ອຍໆນີ້ປີ້ນຍາກພີ່ນ້ອງເນາະ ປີ້ນໄຂ່. ອັນນີ້ກະຮຽບຮ້ອຍ ທອດໄຂ່ພີ່ນ້ອງ. ທອດໄຂ່ ໃສ່ນ້ຳມັນໝູ ແມ່ນນ້ຳມັນພືດເນາະ ນ້ຳມັນໝູເນາະ ຮຽບຮ້ອຍ. ບັນຍາກາດຍາມແລງພີ່ນ້ອງ. ນີ້ເຮົາຈະບິຍອດໝາກບວບ ຊິມາແກງກັບເຫັດຈັກໜ້ອຍເນາະ. ກງກັບເຫັດປວກພີ່ນ້ອງເນາະ ເຫັດປວກງາມໆ. ນ້ອງພອຍມັກກິນບໍ່ເຫັດປວກ? ບໍ່ມັກບໍ່? ກໍໄປກັດ ຫື? ກູກິນອັນນີ້ ລອງຢາຍ ນ້ອງພອຍວ່າບໍ່ມັກ ຢາກກິນໄຂ່ ຢາກກິນໄຂ່ທອດ. ນ້ອງແພງນີ້ຍັງນອນ. ຢ່າປຸກນ້ອງ. ອັນນີ້ເຮົາຊິມາແກງເຫັດກັບຍອດໝາກບວບເນາະ. ໃສ່ຍອດໝາກບວບເນາະ ແລ້ວກະໃສ່ເຫັດເລີຍພີ່ນ້ອງເນາະ ໃສ່ເຫັດປວກ. ຕອນນີ້ກະໃກ້ຊິສຸກແລ້ວ ແກງເຫັດຂອງເຮົາ. ນ້ອງພອຍວ່າຢາກກິນເຂົ້າແຫຼະບາດນີ້ ຮະ ນ້ອງແພງກະຕື່ນແລ້ວບາດນີ້. ນ້ອງພອຍວ່າຢາກກິນເຂົ້າ ລໍຖ້າແກງຂອງເຮົານີ້ ປະມານ 5 ນາທີນີ້ສຸກແລ້ວ. ນ້ອງພອຍຢາກແຮງບໍ່? ຮະ? ຢາກເຂົ້າແຮງບໍ່? ວັນນີ້ເຮົາຈະໃສ່ຜັກອີ່ຕູກັບຜັກບົ່ວເນາະ. ສຳລັບແກງເຫັດຂອງເຮົາກະປະມານນີ້ແຫຼະພີ່ນ້ອງເນາະ. ແກງເຫັດປວກໃສ່ຍອດໝາກອຶ. ສຸກຮຽບຮ້ອຍພີ່ນ້ອງເນາະ ແກງເຫັດ. ແກງເຫັດພີ່ນ້ອງເນາະ ເຫັດປວກ ແຊບໆເນາະ. ບັດນີ້ເຮົາຈະເທນ້ຳໃສ່ອີກເນາະ. ຮຽບຮ້ອຍພີ່ນ້ອງເນາະ ແກງເຫັດຂອງເຮົາ. ໃສ່ໂຄມມານີ້ນ້ອງພອຍ ເອົາໂຄມ ໂຄມໃຫຍ່ ຊິມາໄຕ້ໄຟເລີຍ ມັນມືດ. ຮຽບຮ້ອຍ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແກງເຫັດໃສ່ຍອດໝາກບວບເນາະ ແລ້ວກະທອດໄຂ່ພີ່ນ້ອງເນາະ ທອດໄຂ່. ອັນນີ້ຜັກທີ່ເຮົາຈະແກມ ແລ້ວກະຫຸງເຂົ້າຈ້າວເນາະ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ເຮົາກະແຕ່ງພາເຂົ້າຂອງເຮົາກະສຳເລັດຮຽບຮ້ອຍ ມີແຕ່ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາເດີ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າແລງນຳກັນ. ເອົາ ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ມາກິນ. ສະບາຍດີ ສະບາຍດີ ສະບາຍດີ. ກິນເຂົ້າຢູ່ປ່າຢູ່ໄຮ່ພີ່ນ້ອງ. ເອົາ ດົນແລ້ວເຮົາກະບໍ່ໄດ້ເຂົ້າມາໃຊ້ຊີວິດຢູ່ສວນໄຮ່ເກົ່ານີ້ ເພາະວ່າບ່າວຍືງກະບໍ່ທັນມີໂອກາດ ບໍ່ມີເວລາ. ອັນໜຶ່ງມາກະມັນຍາກກັບລູກກັບເຕົ້ານີ້ແຫຼະ ຖ້າວ່າຊິພາລູກພາເມຍໄປນອນໄຮ່ນອນປ່າ ມັນກະຄ່ອນຂ້າງຍາກ. FC ບາງຄົນກະຖາມບ່າວຍືງວ່າຕອນໃດແດ່ ບ່າວຍືງຊິພາລູກເມຍມານອນໄຮ່. ບ່າວຍືງກະຢາກມານອນຢູ່ ແຕ່ວ່າບໍ່ທັນມີໂອກາດ. ຕອນນີ້ເຮົາກະກິນເຂົ້າກິນນ້ຳກະລຽບຮ້ອຍພີ່ນ້ອງເນາະ ຊິນັ່ງພັກຜ່ອນເນາະ ແລ້ວກະບ່າວຍືງຊິລອງໄປເລາະເຍືອງແຖວສວນໝາກພິກ ສວນອ້ອຍຫັ້ນເນາະ ໄປເຍືອງເບິ່ງບັນຍາກາດຕາມສວນຫັ້ນເນາະ. ອັນນີ້ແມ່ນບ່ອນສວນໝາກພິກຂອງເຮົາ. ບັນຍາກາດເຢັນໆ ພີ່ນ້ອງເນາະ ຊ່ວງຍາມກາງຄືນນີ້ເຢັນຂະໜາດເລີຍ. ອັນນີ້ຈະເປັນຮ່ອງລະບາຍນ້ຳ. ແຖວນີ້ນີ້ສວນອ້ອຍ ສວນກ້ວຍພີ່ນ້ອງເນາະ. ເດ້ ປູເລ່ນ້ອຍໃຫ້ກາງມຸ້ງເດ້. ເດ້ ກາງມຸ້ງ ກາງມຸ້ງ. ຕອນນີ້ເຮົາກະຊິມາກາງມຸ້ງ ເຮັດບ່ອນນອນບ່ອນຢູ່ພີ່ນ້ອງເນາະ. ບ່າວຍືງກະໄປເລາະຊົມບັນຍາກາດຕາມສວນຫັ້ນເນາະ. ຍາມກາງຄືນແບບນີ້ນີ້ເຢັນພີ່ນ້ອງເນາະ. ເດີ ກາງຕັກ ເດະລຸຍັງຕັກ ກາງ. ໝົດ ນອນ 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 ປູລີ ເອົາກັນດີໆ ນີ້ລະກັນນະ ປູລີ. ຈັກໜ້ອຍບັດເຮົານອນ ເຮົາກໍປິດໄຟພີ່ນ້ອງເນາະ ເພາະວ່າມັນເຫຼື້ອມຕາ ເຮົາຕ້ອງໄດ້ປິດ.